ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງນຳກັນແລ້ວໃນຫົວຂໍ້ທີ່ບອກວ່າ ການມີມຸມມອງທີ່ຖືກຕ້ອງແບບຄຣິສຕຽນ. ທ່ານຜູ້ຟັງ, ການມີມຸມມອງ ຫຼືວ່າມີພາບພົດຕໍ່ຕົນເອງທີ່ຖືກຕ້ອງແບບຄຣິສຕຽນເປັນແນວໃດ, ເຊິ່ງພວກເຮົາໄດ້ຮັບຟັງນຳກັນແລ້ວ. ທ່ານຜູ້ຟັງທີ່ເຄົາລົບ, ໃນໂລກນີ້ມີຫຼາຍຊົນຊາດຊົນເຜົ່າ, ມີຫຼາຍປະເທດ ແລ້ວກໍມີຄົນຫຼາຍປະເພດ, ທ່ານຜູ້ຟັງ. ແຕ່ລະຄົນກໍມີຄວາມເຊື່ອທີ່ແຕກຕ່າງກັນໄປ. ການນັບຖື ຫຼືວ່າຄວາມເຊື່ອ, ສິ່ງທີ່ເຂົາຍຶດໜ່ຽວໄວ້ໃນຈິດໃຈນັ້ນ, ສິ່ງທີ່ເຂົາເຈົ້າເພິ່ງພານັ້ນ ມີແຕກຕ່າງກັນໄປ, ທ່ານຜູ້ຟັງ. ແຕ່ມີອີກກຸ່ມໜຶ່ງທີ່ພວກເຮົາຈະເຫັນ, ທ່ານຜູ້ຟັງ, ເຊິ່ງທີ່ຜ່ານມາທ່ານຜູ້ຟັງອາດຈະລຶ້ງເຄີຍ. ບາງຄົນບອກວ່ານັບຖືສາສະໜາຫຍັງ, ບາງຄົນນັບຖືສາສະໜາພຸດ, ບາງຄົນນັບຖືສາສະໜາຜີ, ບາງຄົນນັບຖືສາສະໜາຄຣິສຕຽນ, ແຕ່ບາງຄົນບອກວ່າບໍ່ໄດ້ນັບຖືສາສະໜາຫຍັງ ຫຼືວ່າບໍ່ມີສາສະໜາ, ທ່ານຜູ້ຟັງ. ສະນັ້ນ ບຸກຄົນປະເພດສຸດທ້າຍນີ້ທີ່ບອກວ່າບໍ່ມີສາສະໜາ ຫຼືວ່າບໍ່ໄດ້ນັບຖືສາສະໜາຫຍັງນັ້ນ, ເຂົາເຈົ້າເຊື່ອວ່າໂລກນີ້ບໍ່ມີພະເຈົ້າ, ທ່ານຜູ້ຟັງ. ເຂົາເຈົ້າເຊື່ອວ່າ, ເຂົາເຈົ້າເຂົ້າໃຈວ່າບໍ່ຕ້ອງຈຳເປັນຕ້ອງມີຄວາມເຊື່ອ, ບໍ່ຕ້ອງຈຳເປັນຕ້ອງມີພະເຈົ້າ, ເພາະວ່າມະນຸດເຮົາ ຫຼືວ່າໂລກເຮົານີ້ເກີດມາຈາກວິວັດທະນາການ. ຄົນເຮົາເກີດມາຈາກລິງ ຫຼືວ່າຈາກວິວັດທະນາການຫຼາຍລ້ານລ້ານປີ. ສະນັ້ນ ເຂົາຈຶ່ງເຊື່ອວ່າບໍ່ມີພະເຈົ້າ. ຄົນທີ່ເຊື່ອວ່າໂລກນີ້ບໍ່ມີພະເຈົ້າ ກໍຄືວ່າຕົນເອງເປັນທີ່ເພິ່ງຂອງຕົນເອງນັ້ນແຫຼະ, ທ່ານຜູ້ຟັງ. ເຂົາເຈົ້າຈະບໍ່ໄປໃສ, ຈະບໍ່ໄດ້ຂາບໄຫວ້ບູຊາຫຍັງ, ແຕ່ເຂົາເຈົ້າເຊື່ອວ່າຕົນເອງນັ້ນແຫຼະເປັນທີ່ຕັ້ງ ຫຼືວ່າຕົນເອງນັ້ນເປັນຈຸດສູນກາງ, ຕົນເອງເປັນທີ່ເພິ່ງຂອງຕົນເອງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະໂອ້ລົມປຶກສາຫາລືກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດຂ່າວປະເສີດ, ພວກເຮົາຈະເປັນພະຍານເລື່ອງລາວຂອງພະເຈົ້າກັບຄົນທີ່ບໍ່ເຊື່ອວ່າມີພະເຈົ້າໄດ້ແນວໃດ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ເວົ້າໄປກໍຄືວ່າ ມີຄົນບາງຈຳພວກ ຈຳນວນບໍ່ໜ້ອຍທີ່ບໍ່ເຊື່ອວ່າໂລກນີ້ມີພະເຈົ້າ. ແລະ ພວກເຮົາຈະປະກາດເປັນພະຍານເລື່ອງລາວຂອງຂ່າວປະເສີດ ເລື່ອງຂອງພະເຢຊູເຈົ້າ, ພະຜູ້ຊ່ອຍໃຫ້ລອດພົ້ນຂອງມະນຸດ ໃຫ້ກັບຄົນປະເພດນີ້ໄດ້ແນວໃດ, ທ່ານຜູ້ຟັງ. ກ່ອນອື່ນໝົດ, ພວກເຮົາຕ້ອງເຂົ້າໃຈກ່ຽວກັບຄວາມເຊື່ອຂອງຄົນທີ່ເຊື່ອວ່າໂລກນີ້ບໍ່ມີພະເຈົ້າ, ທ່ານຜູ້ຟັງ. ເຂົາເຈົ້າມີຄວາມເຊື່ອແນວໃດ? ສິ່ງທຳອິດກໍຄືວ່າເຂົາປະຕິເສດວ່າໂລກນີ້ບໍ່ມີພະເຈົ້າ. ເພາະເຂົາເຈົ້າບໍ່ເຫັນພະເຈົ້າ, ເຂົາຈຶ່ງບອກວ່າສິ່ງທີ່ເບິ່ງບໍ່ເຫັນ ສະແດງວ່າສິ່ງເຫຼົ່ານັ້ນບໍ່ມີ, ທ່ານຜູ້ຟັງ. ອັນທີ່ຈິງແລ້ວໃນພະຄຣິສຕະທຳຄຳພີກໍໄດ້ເປີດເຜີຍໃຫ້ພວກເຮົາເຫັນວ່າ ມີຄົນບາງປະເພດທີ່ເຂົ້າໃຈວ່າໂລກນີ້ບໍ່ມີພະເຈົ້າ, ທ່ານຜູ້ຟັງ. ໃນພະທຳເພງສັນລະເສີນບົດທີ 14 ຂໍ້ທີ 1 ໃນບ່ອນນີ້ໄດ້ກ່າວໄວ້ວ່າ ຄົນໂງ່ຄິດຢູ່ໃນໃຈຕົນເອງວ່າໂລກນີ້ບໍ່ມີພະເຈົ້າ. ພວກເຂົາຕ່າງກໍເປັນຄົນເຮັດໃຫ້ຕົນເອງຊົ່ວລົງທັງນັ້ນ. ພວກເຂົາໄດ້ພາກັນເຮັດໃນສິ່ງທີ່ໜ້າຢ້ານກົວຫຼາຍ. ບໍ່ມີຜູ້ໜຶ່ງຜູ້ໃດເຮັດໃນສິ່ງທີ່ຖືກຕ້ອງ. ແມ່ນແລ້ວທ່ານຜູ້ຟັງ, ພະຄຳພີໄດ້ບັນທຶກໄວ້ຫຼາຍພັນປີແລ້ວ ກ່ຽວກັບຄົນປະເພດນີ້ ກໍຄືວ່າເຂົາເຈົ້າຄິດໃນໃຈວ່າໂລກນີ້ບໍ່ມີພະເຈົ້າ. ເມື່ອມີຄົນທີ່ບໍ່ໄດ້ຢຳເກງພະເຈົ້າ ແລ້ວກໍການດຳເນີນຊີວິດກໍບໍ່ໄດ້ລະມັດລະວັງຢູ່ໃນສິນລະທຳ, ຢູ່ໃນຄຳສອນຂອງພະເຈົ້າ, ຄົນປະເພດນີ້ຈະປ່ອຍຕົວປ່ອຍໃຈລົງ, ທ່ານຜູ້ຟັງ, ກໍຄືວ່າເຮັດຊົ່ວລົງທັງນັ້ນ. ເຂົາເຮັດສິ່ງທີ່ໜ້າຢ້ານກົວ ແລ້ວກໍບໍ່ໄດ້ເຮັດໃນສິ່ງທີ່ຖືກຕ້ອງ, ເຮັດຕາມໃຈຕົນເອງ. ເຂົາເຈົ້າບໍ່ໄດ້ເຊື່ອໃນບາບບຸນຄຸນໂທດ, ເຂົາເຈົ້າຈະບໍ່ໄດ້ເຊື່ອໃນນະລົກສະຫວັນ ຫຼືວ່າການຕັດສິນລົງໂທດ, ຄວາມບາບ, ຄວາມອະທຳ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະເຫັນວ່າ ຄົນປະເພດທີ່ບໍ່ໄດ້ເຊື່ອວ່າໂລກນີ້ມີພະເຈົ້ານັ້ນ, ເຂົາເຈົ້າກໍຈະເອົາຕົວເອງນັ້ນເປັນທີ່ຕັ້ງໃນຊີວິດ, ເອົາຕົວເອງເປັນໃຫຍ່, ທ່ານຜູ້ຟັງ. ສິ່ງທີສອງກໍຄືວ່າພວກເຂົາຈະໃຊ້ວິທະຍາສາດ, ທຳມະຊາດມາອະທິບາຍວ່າຈັກກະວານນີ້ເກີດມາຈາກໃສ, ທຳມະຊາດ ຫຼືວ່າໂລກນີ້ ແລ້ວກໍມະນຸດເກີດມາຈາກໃສ. ເຂົາເຈົ້າຈະເອົາວິທະຍາສາດ ເຊິ່ງເປັນການຄາດການ ຫຼືວ່າການຄາດຄະເນ, ທ່ານຜູ້ຟັງ, ມາອະທິບາຍ. ເຊິ່ງພວກເຮົາຈະເຫັນວ່າວິທະຍາສາດທີ່ອະທິບາຍບໍ່ມີຜູ້ໃດສາມາດເຫັນໄດ້ ກ່ຽວກັບສິ່ງທີ່ເກີດຂຶ້ນຕັ້ງແຕ່ພະເຈົ້າຊົງສ້າງໂລກນີ້ມາ. ເຂົາເຈົ້າປະຕິເສດພະເຈົ້າ. ເຂົາເຈົ້າຈະອະທິບາຍວ່າໂລກນີ້ເກີດຂຶ້ນເອງດ້ວຍທຳມະຊາດ, ກໍຄືວ່າມີການລະເບີດຄັ້ງຍິ່ງໃຫຍ່ ແລ້ວກໍມີການກໍ່ຕົວຂອງອາຕອມ ແລ້ວກໍເຊວຕ່າງໆ ແລະ ເຮັດໃຫ້ສິ່ງມີຊີວິດເກີດຂຶ້ນ. ເຂົາເຈົ້າຈະຄາດການ ຫຼືວ່າຄາດເດົາສົມມຸດຖານຂຶ້ນມາເອງ, ທ່ານຜູ້ຟັງ. ສິ່ງທີສາມກໍຄືວ່າ ຄົນປະເພດທີ່ເຂົາເຈົ້າເຂົ້າໃຈວ່າໂລກນີ້ບໍ່ມີພະເຈົ້າ ກໍຄືເອົາຕົວເອງເປັນທີ່ຕັ້ງ, ເອົາມະນຸດເປັນທີ່ຕັ້ງ, ດັ່ງທີ່ພວກເຮົາໄດ້ເວົ້າໄປ. ຄົນທີ່ບໍ່ເຊື່ອວ່າໂລກນີ້ມີພະເຈົ້າ, ເຂົາເຈົ້າຈະຖືວ່າຕົນເອງນັ້ນແຫຼະເປັນພະເຈົ້າທີ່ແທ້ຈິງ, ຕ້ອງເພິ່ງພາຕົວເອງເທົ່ານັ້ນ, ບໍ່ສາມາດເພິ່ງພາສິ່ງອື່ນໄດ້. ຕົນເອງນັ້ນແຫຼະເປັນຄວາມຊ່ວຍເຫຼືອຂອງຕົນເອງ, ເຂົາເຈົ້າຈະຄິດວ່າແນວນີ້, ທ່ານຜູ້ຟັງ. ແລ້ວກໍຄວາມເຂົ້າໃຈຂອງຄົນທີ່ເຊື່ອວ່າໂລກນີ້ບໍ່ມີພະເຈົ້າ, ເຂົາເຈົ້າຈະບອກວ່າ ຖ້າພະເຈົ້າມີຈິງ, ຖ້າພະເຈົ້າມີແທ້ ເປັນຫຍັງຈຶ່ງເກີດມີສົງຄາມທີ່ມະນຸດຂ້າຟັນລັນແທງກັນ? ຖ້າພະເຈົ້າມີຈິງ, ເປັນຫຍັງຈຶ່ງເກີດມີໂລກລະບາດ? ເປັນຫຍັງຈຶ່ງເກີດມີຄວາມເຈັບໄຂ້ໄດ້ປ່ວຍ? ເປັນຫຍັງຈຶ່ງເກີດມີຄວາມທຸກຍາກ ແລ້ວກໍມີໄພພິບັດທຳມະຊາດຕ່າງໆເກີດຂຶ້ນ? ຖ້າພະເຈົ້າມີຈິງ, ເປັນຫຍັງພະເຈົ້າຄືບໍ່ຫ້າມ? ເຂົາເຈົ້າຈະຄິດແນວນີ້, ທ່ານຜູ້ຟັງ. ນັ້ນກໍຄືຄວາມເຂົ້າໃຈຂອງຄົນທີ່ຍອມຮັບວ່າ ຄົນທີ່ເຊື່ອວ່າໂລກນີ້ບໍ່ມີພະເຈົ້າ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາມາສ້າງຄວາມເຂົ້າໃຈກ່ຽວກັບຄົນທີ່ເຊື່ອວ່າໂລກນີ້ບໍ່ມີພະເຈົ້າ. ຈິດສຳນຶກຂອງເຂົາເຈົ້າຄິດແນວໃດ ຫຼືວ່າຫົວໃຈຂອງເຂົາເຈົ້າ, ຈິດໃຈຂອງເຂົາເຈົ້ານັ້ນເປັນແນວໃດ, ທ່ານຜູ້ຟັງ? ສິ່ງທຳອິດກໍຄືວ່າ ຈິດໃຈຂອງເຂົາເຈົ້າເລິກໆນັ້ນ, ຫົວໃຈຂອງເຂົາເຈົ້າເລິກໆນັ້ນ ຮູ້ສຶກວ່າຈິດໃຈຂອງຕົນເອງນັ້ນວ່າງເປົ່າ. ນັ້ນກໍຄືສະຫຼຸບໄດ້ວ່າ ເຂົາເຈົ້າໃຫ້ຄວາມໝາຍສຳລັບຊີວິດຂອງຕົນເອງນັ້ນເປັນຊີວິດທີ່ບໍ່ມີຄວາມໝາຍ, ທ່ານຜູ້ຟັງ. ແລ້ວກໍໃນຫົວໃຈເລິກໆຂອງເຂົາເຈົ້ານັ້ນ ຮູ້ສຶກວ່າບໍ່ມີຄວາມຫວັງໃຈຫຍັງໃນຊີວິດ, ທ່ານຜູ້ຟັງ. ຊີວິດບໍ່ມີຄວາມຫວັງຫຍັງ, ແມ່ນແຕ່ໂລກຫຼັງຄວາມຕາຍ ເຂົາເຈົ້າບໍ່ໄດ້ຄິດເຖິງເລີຍ. ດັ່ງນັ້ນ ເມື່ອຊີວິດບໍ່ມີເປົ້າໝາຍ, ບໍ່ມີຄວາມຫວັງຫຍັງ, ຊີວິດຈຶ່ງຂາດພະລັງ, ທ່ານຜູ້ຟັງ. ຊີວິດຈຶ່ງຂາດຄວາມປີຕິຍິນດີຢ່າງແທ້ຈິງ. ເຂົາເຈົ້າຈະເຊື່ອວ່າຊີວິດຂອງຕົນເອງທີ່ດຳເນີນໃນໂລກນີ້ ເປັນຄືກັນກັບກົດເກນ ຫຼືວ່າເປັນຄືກັນກັບທຳມະຊາດຂອງສິ່ງທີ່ມີຊີວິດ, ກໍຄື ເວົ້າສະຫຼຸບກໍຄືວ່າບໍ່ຕ່າງຫຍັງກັບສັດ, ກໍຄືວ່າ ເມື່ອເຖົ້າແກ່, ເມື່ອໝົດອາຍຸໄຂ ແລ້ວກໍຕາຍໄປຕາມທຳມະດາຂອງສິ່ງທີ່ມີຊີວິດ, ນັ້ນກໍຄືຄວາມເຂົ້າໃຈຂອງເຂົາເຈົ້າ, ທ່ານຜູ້ຟັງ. ໃນຫົວໃຈຂອງຄົນທີ່ເຊື່ອວ່າໂລກນີ້ບໍ່ມີພະເຈົ້າ, ເມື່ອເຂົາປະສົບພົບພໍ້ກັບບັນຫາ, ກັບຄວາມທຸກຍາກຕ່າງໆ, ຊີວິດຂອງເຂົາເຈົ້າກໍບໍ່ມີທີ່ເພິ່ງ, ຊີວິດຂອງເຂົາເຈົ້ານັ້ນກໍທໍ້ຖອຍໃຈ, ໝົດກຳລັງ, ໝົດເຫື່ອແຮງ, ທ່ານຜູ້ຟັງ, ເພາະວ່າບໍ່ມີທີ່ເພິ່ງພາ, ບໍ່ມີພະລັງໃນຊີວິດ, ທ່ານຜູ້ຟັງ. ແລ້ວກໍສິ່ງໜຶ່ງອີກທີ່ສຳຄັນກໍຄືໃນຫົວໃຈເລິກໆຂອງເຂົາເຈົ້ານັ້ນ ຈະມີຄວາມຢ້ານກົວທີ່ເຊື່ອງຢູ່ ທີ່ປິດບັງໄວ້ໃນໃຈເລິກໆຂອງເຂົາເຈົ້າ. ແມ່ນຢູ່ທີ່ເຂົາເຈົ້າເຊື່ອວ່າໂລກນີ້ບໍ່ມີພະເຈົ້າ, ແຕ່ເຂົາເຈົ້າກໍຢ້ານຄວາມຜິດຂອງຕົນເອງ ແລ້ວກໍຢ້ານອຳນາດບາງສິ່ງບາງຢ່າງທີ່ຈະທຳຮ້າຍເຂົາເຈົ້າ, ເຊິ່ງຢ້ານກົວ, ເຊິ່ງຄວາມຢ້ານກົວນັ້ນຈະເຊື່ອງຊ້ອນຢູ່ໃນໃຈເລິກໆ. ເຖິງແມ່ນວ່າຄົນປະເພດນີ້ເຊື່ອວ່າໂລກນີ້ບໍ່ມີພະເຈົ້າ, ແຕ່ເຂົາເຈົ້າກໍຍັງຢ້ານກົວສິ່ງທີ່ບໍ່ດີຈະເກີດຂຶ້ນໃນຊີວິດ ຫຼືວ່າຈະຕອບສະໜອງໃນຊີວິດ, ທັງໆທີ່ຕົນເອງບໍ່ເຊື່ອວ່າມີພະເຈົ້າ. ແລ້ວກໍຄວາມຢ້ານຂອງເຂົາເຈົ້ານັ້ນຈະເຊື່ອງຊ້ອນຢູ່ໃນໃຈເລິກໆຂອງເຂົາເຈົ້າ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພວກເຮົາໄດ້ຮຽນຮູ້ກ່ຽວກັບຄວາມເຊື່ອຂອງຄົນທີ່ເຊື່ອວ່າໂລກນີ້ບໍ່ມີພະເຈົ້າ, ແລ້ວກໍຈິດໃຈຂອງເຂົາເຈົ້າ, ຄວາມຄິດຂອງເຂົາເຈົ້ານັ້ນເປັນແນວໃດ. ແລະ ພວກເຮົາທີ່ເຊື່ອວ່າໂລກນີ້ມີພະເຈົ້າ, ທີ່ພວກເຮົາເຊື່ອວາງໃຈ, ແລ້ວກໍຊີວິດຂອງພວກເຮົານັ້ນໄດ້ເຊື່ອວາງໃຈໃນອົງພະເຢຊູເຈົ້າ, ໃຫ້ພະອົງຊົງເປັນພະເຈົ້າ, ພະຜູ້ຊ່ອຍໃຫ້ພົ້ນໃນຊີວິດຂອງພວກເຮົາ. ພວກເຮົາຈະປະກາດເປັນພະຍານໃຫ້ກັບຜູ້ທີ່ບໍ່ເຊື່ອວ່າມີພະເຈົ້າໄດ້ແນວໃດ, ທ່ານຜູ້ຟັງ? ພວກເຮົາຈະປະກາດຂ່າວປະເສີດໃຫ້ກັບເຂົາເຈົ້າໄດ້ແນວໃດ? ກ່ອນທີ່ພວກເຮົາຈະຟັງລາຍລະອຽດກ່ຽວກັບວິທີການໃນການປະກາດຂ່າວປະເສີດເປັນພະຍານໃຫ້ກັບຄົນທີ່ບໍ່ເຊື່ອວ່າມີພະເຈົ້າ, ໃຫ້ພວກເຮົາພັກຟັງເພງຈາກລາຍການຂອງເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນ. ຢູ່ໃນໂລກນີ້ ທຸກຄົນຊອກຫາທາງໄປ ມີຫຼາກຫຼາຍເສັ້ນທາງໃຫ້ເຮົາເລືອກເດີນ ແ ຕ່ບໍ່ເຄີຍໄດ້ພົບຄວາມສຸກລົ້ນພາຍໃນ. ສິ່ງທີ່ໄດ້ມານັ້ນມີແຕ່ຄວາມວ່າງເປົ່າ. ຄວາມຈິງທີ່ເຮົານັ້ນຍັງອາດບໍ່ເຄີຍຮູ້ ວ່າທີ່ມີຢູ່ໄດ້ສ້າງມາເພື່ອຫຼອກຕົວເອງ. ແຕ່ຄວາມຈິງທີ່ແທ້ ພະເຈົ້ານັ້ນເປັນຜູ້ສ້າງ, ຈຶ່ງບໍ່ມີທາງທີ່ພວກເຮົາຈະສ້າງພະອົງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້, ມັນທຳໃຫ້ພວກເຮົາບໍ່ຮູ້ຄວາມຈິງ. ແຕ່ພະເຢຊູບອກໄວ້, ພະອົງນັ້ນເປັນທາງນັ້ນ, ເປັນແສງສະຫວ່າງ, ເປັນຊີວິດ ແລະ ເປັນຄວາມຈິງ. ເປັນທຸກສິ່ງທີ່ເຮົານັ້ນຕ້ອງການ, ເປັນທຸກຢ່າງທີ່ເຮົານັ້ນຢາກມີ. ມາບັດນີ້ ພວກເຮົາຈຶ່ງຮູ້ຄວາມຈິງ, ຈຶ່ງຍອມຮັບເອົາພະອົງມາເປັນຜູ້ນຳທາງ, ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້, ມັນທຳໃຫ້ພວກເຮົາບໍ່ເຫັນຄວາມຈິງ. ແຕ່ພະເຢຊູບອກໄວ້, ພະອົງນັ້ນເປັນທາງນັ້ນ, ເປັນແສງສະຫວ່າງ, ເປັນຊີວິດ ແລະ ເປັນຄວາມຈິງ. ເປັນທຸກສິ່ງທີ່ເຮົານັ້ນຕ້ອງການ, ເປັນທຸກຢ່າງທີ່ເຮົານັ້ນຢາກມີ. ມາບັດນີ້ ພວກເຮົາຈຶ່ງຮູ້ຄວາມຈິງ, ພຽງຍອມຮັບເອົາພະອົງມາເປັນຜູ້ນຳທາງ, ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ພຽງຍອມຮັບເອົາພະອົງມາເປັນຜູ້ນຳທາງ. ແມ່ນແລ້ວ, ໃຫ້ພວກເຮົາຍອມຮັບເອົາອົງພະເຢຊູເຈົ້າມາເປັນພະເຈົ້າ, ພະຜູ້ຊ່ວຍໃຫ້ພົ້ນໃນຊີວິດຂອງພວກເຮົາ. ພະເຈົ້າຊົງເປັນພະຜູ້ສ້າງ, ເປັນພະຜູ້ຊ່ວຍໃຫ້ພົ້ນ ແລະ ເປັນຄວາມສະຫວ່າງ, ເປັນຄວາມຈິງ. ຊີວິດຂອງພວກເຮົານັ້ນກໍຈະຢູ່ໃນຄວາມຈິງ. ພະເຢຊູເຈົ້າຊົງເປັນທາງນັ້ນ, ນຳພາພວກເຮົາໄປເຖິງແຜ່ນດິນສະຫວັນ ແລະ ໄປເຖິງຄວາມຈິງ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດຂ່າວປະເສີດ, ຈະເປັນພະຍານໃຫ້ກັບຜູ້ທີ່ບໍ່ເຊື່ອວ່າໂລກນີ້ມີພະເຈົ້າໄດ້ແນວໃດ. ທ່ານຜູ້ຟັງ, ຄົນທີ່ບໍ່ເຊື່ອພະເຈົ້າ, ບໍ່ເຊື່ອວ່າໂລກນີ້ມີພະເຈົ້າ, ພວກເຮົາຈະປະກາດກັບເຂົາເຈົ້າແນວໃດ? ເຊິ່ງໃນຊ່ວງທຳອິດພວກເຮົາໄດ້ໂອ້ລົມກັນໄປແລ້ວ ກໍຄືວ່າ ມຸມມອງ, ຄວາມຄິດ, ຄວາມເຊື່ອຂອງຄົນທີ່ຍອມຮັບວ່າໂລກນີ້ບໍ່ມີພະເຈົ້າ, ເຂົາເຈົ້າມີມຸມມອງ, ມີຄວາມຄິດແນວໃດ? ເຂົາເຈົ້າມີເຫດແລະຜົນແນວໃດ? ແລ້ວກໍນິດໄສໃຈຄໍ ຫຼືວ່າຄວາມນຶກຄິດພາຍໃນຈິດໃຈຂອງເຂົາເຈົ້ານັ້ນເປັນແນວໃດ? ພວກເຮົາໄດ້ຮຽນຮູ້ນຳກັນແລ້ວ. ໃຫ້ພວກເຮົາມາຮຽນຮູ້ວິທີການທີ່ພວກເຮົາຈະປະກາດຂ່າວປະເສີດ ເລື່ອງລາວຂອງພະເຈົ້າໃຫ້ກັບຄົນປະເພດນີ້ ທີ່ເຂົາເຊື່ອວ່າໂລກນີ້ບໍ່ມີພະເຈົ້າ, ພວກເຮົາຈະປະກາດແນວໃດ? ສິ່ງທຳອິດກໍຄືວ່າ ພວກເຮົາທີ່ເປັນຄຣິສຕຽນ, ເປັນຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ໃຫ້ພວກເຮົາອະທິຖານເພິ່ງພາອົງພະເຢຊູເຈົ້າ ໃນການທີ່ພວກເຮົາຈະໄປປະກາດເປັນພະຍານ, ທ່ານຜູ້ຟັງ, ໃຫ້ພະເຈົ້າຊົງປະທານສະຕິປັນຍາໃຫ້ກັບພວກເຮົາ ທີ່ຈະສາມາດອະທິບາຍເລື່ອງລາວໃຫ້ຄົນນັ້ນເຂົ້າໃຈ, ທ່ານຜູ້ຟັງ. ແລ້ວກໍໃຫ້ພວກເຮົາອະທິຖານເພື່ອຄົນທີ່ພວກເຮົາກຳລັງຈະໄປປະກາດນັ້ນ ໃຫ້ເຂົາເຈົ້າໄດ້ເປີດໃຈ ແລ້ວກໍ ຮັບເຊື່ອວາງໃຈໃນອົງພະເຢຊູເຈົ້າ. ການອະທິຖານເປັນການເພິ່ງພາພະເຈົ້າ. ການອະທິຖານເປັນການໃຫ້ລິດອຳນາດຂອງພະເຈົ້ານັ້ນ ນຳພາພວກເຮົາໃນການຕໍ່ສູ້ກັບອຳນາດຄວາມມືດ, ກໍຄືຜີມານຊົ່ວຮ້າຍທີ່ປິດບັງຕາ, ປິດບັງໃຈຂອງຄົນທີ່ຍັງບໍ່ໄດ້ເຊື່ອວາງໃຈໃນພະເຈົ້າ. ໃຫ້ພວກເຮົາອະທິຖານເພື່ອພະເຈົ້າຈະໄດ້ປົດປ່ອຍຄົນເຫຼົ່ານັ້ນໃຫ້ເປັນອິດສະຫຼະຈາກການຖືກກັກຂັງ, ຈາກການຖືກຫຼອກລວງຂອງຜີມານຮ້າຍ, ທ່ານຜູ້ຟັງ. ແລ້ວກໍສິ່ງທີສອງກໍຄືວ່າ ໃຫ້ພວກເຮົາເປັນໝູ່ເພື່ອນທີ່ດີ, ສ້າງຄວາມສຳພັນທີ່ດີກັບຄົນທີ່ຍັງບໍ່ໄດ້ເຊື່ອໃນພະເຈົ້າ. ໃຫ້ພວກເຮົາສຳແດງຄວາມຮັກຈາກອົງພະເຢຊູເຈົ້າ ໃຫ້ເຂົາເຈົ້າໄດ້ຮູ້ວ່າພວກເຮົາໄດ້ເປັນເພື່ອນທີ່ດີກັບເຂົາເຈົ້າ. ພວກເຮົາມີຄວາມສັດຊື່, ມີຄວາມຈິງໃຈ, ພວກເຮົາຍິ້ມນົວຫົວມ່ວນ, ແລ້ວກໍໃຫ້ເຂົາເຈົ້າມີຄວາມສະໜິດສະໜົມກັບພວກເຮົາ, ແລ້ວກໍມີຄວາມລຶ້ງເຄີຍກັບພວກເຮົາ, ມີຄວາມໄວ້ວາງໃຈໃນພວກເຮົາ. ພວກເຮົາຈຶ່ງສາມາດແບ່ງປັນເລື່ອງຄວາມເຊື່ອຂອງພວກເຮົາໃຫ້ກັບເຂົາເຈົ້າໄດ້ເຂົ້າໃຈ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ການສ້າງສາຍສຳພັນທີ່ດີນັ້ນເປັນສິ່ງທີ່ມີຄຸນຄ່າ, ທ່ານຜູ້ຟັງ. ການເປັນໝູ່ເພື່ອນທີ່ດີຕໍ່ກັນແລະກັນນັ້ນ ມີຄວາມສັດຊື່, ມີຄວາມຈິງໃຈ, ມີຄວາມຫ່ວງໃຍ, ມີຄວາມຮັກ. ບໍ່ແມ່ນການກຽດຊັງ, ບໍ່ແມ່ນການດູໝິ່ນນິນທາ ຫຼືວ່າຈົ່ມລັບຫຼັງ, ບໍ່ແມ່ນແນວນັ້ນ. ການທີ່ພວກເຮົາເປັນໝູ່ເພື່ອນ, ມີຄວາມສຳພັນກັບໃຜຈັກຄົນ, ຖ້າພວກເຮົາບໍ່ໄດ້ຕັ້ງຢູ່ເທິງຜົນປະໂຫຍດ, ສາຍສຳພັນນັ້ນກໍຈະມີຄວາມຍາວນານ, ທ່ານຜູ້ຟັງ. ແຕ່ກົງກັນຂ້າມ, ຫາກພວກເຮົາຫວັງເພື່ອຜົນປະໂຫຍດ ຫຼືວ່າມີແຕ່ຢາກໄດ້ ຫຼືວ່າເຫັນແກ່ໂຕ, ຄວາມສຳພັນນັ້ນກໍຈະບໍ່ຍາວນານ. ແຕ່ວ່າກົງກັນຂ້າມ, ຫາກພວກເຮົາມີຈິດໃຈກວ້າງຂວາງ, ມີຄວາມຮັກ, ມີຄວາມເອົາໃຈໃສ່ ຫຼືວ່າຍອມເສຍສະຫຼະ, ພວກເຮົາກໍຈະມີເພື່ອນມິດທີ່ດີ, ທ່ານຜູ້ຟັງ. ນັ້ນກໍຄືການທີ່ພວກເຮົາຈະເປັນພະຍານ ຫຼືວ່າປະກາດເລື່ອງຄວາມເຊື່ອ, ພວກເຮົາກໍຕ້ອງສ້າງສາຍສຳພັນຄວາມໄວ້ເນື້ອເຊື່ອໃຈໃຫ້ກັບໝູ່ເພື່ອນຂອງພວກເຮົາ. ສິ່ງທີສາມກໍຄືວ່າໃຫ້ພວກເຮົາໃຊ້ພະຄຳຂອງພະເຈົ້າ, ເຊິ່ງເປັນພະຄຳແຫ່ງຄວາມຈິງ, ພະຄຳແຫ່ງພະວິນຍານ. ພະຄຣິສຕະທຳຄຳພີນັ້ນເອງເປັນຄວາມຈິງ, ທ່ານຜູ້ຟັງ. ໃຫ້ພວກເຮົາອະທິຖານ ແລ້ວກໍຕຽມພະຄຳຂອງພະເຈົ້າ. ເມື່ອພວກເຮົາປະກາດຂ່າວປະເສີດ ຫຼືວ່າເປັນພະຍານ, ໃຫ້ພວກເຮົາໃຊ້ຄວາມຈິງໃນຖ້ອຍຄຳຂອງພະເຈົ້າ, ເພາະວ່າຖ້ອຍຄຳຂອງພະເຈົ້າມີລິດເດດ, ທ່ານຜູ້ຟັງ. ແຕ່ວ່າໃຫ້ພວກເຮົາອະທິບາຍແບບງ່າຍໆ, ແບບເຂົ້າໃຈງ່າຍ, ແບບຜູ້ຟັງເຂົ້າໃຈງ່າຍ. ແລ້ວກໍເມື່ອພວກເຮົາປະກາດຄວາມຈິງຂອງພະເຈົ້າໂດຍໃຊ້ຂໍ້ພະຄຳພີນັ້ນ, ພວກເຮົາກໍຕ້ອງເພິ່ງພາລິດເດດຂອງພະວິນຍານບໍລິສຸດເຈົ້າ ໃນການປະກາດຂ່າວປະເສີດໃຫ້ກັບຄົນທີ່ກຳລັງຮັບຟັງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ອາຈານໂປໂລກໍໄດ້ເປັນແບບຢ່າງໃນການປະກາດຂ່າວປະເສີດ ແລ້ວກໍມີຄົນເຊື່ອຈຳນວນຫຼວງຫຼາຍ. ໃນພະທຳ 2 ໂກລິນໂທ ບົດທີ 10 ຂໍ້ທີ 4 ຂໍ້ທີ 5 ໃນບ່ອນນີ້ເປັນອາວຸດ ຫຼືວ່າເປັນເຄັດລັບທີ່ສຳຄັນໃນຊີວິດຄຣິສຕຽນ ໃນການປະກາດຂ່າວປະເສີດເລື່ອງລາວຂອງພະເຈົ້າ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີ ໃນພະທຳ 2 ໂກລິນໂທ ບົດທີ 10 ຂໍ້ທີ 4 ຂໍ້ທີ 5 ໄດ້ກ່າວໄວ້ວ່າ, ເພາະວ່າເຄື່ອງອາວຸດຂອງເຮົາບໍ່ແມ່ນຂອງຝ່າຍໂລກ, ແຕ່ມີລິດອຳນາດຈາກພະເຈົ້າ ທີ່ທຳລາຍຄ້າຍອັນເຂັ້ມແຂງໄດ້, ຄືທຳລາຍຄວາມຄິດທີ່ມີເຫດຜົນອັນບໍ່ຈິງ ແລະ ຄວາມດື້ດຶງທຸກປະການ ທີ່ຕັ້ງຕົວຂຶ້ນຂັດຂວາງຄວາມຮູ້ຈັກພະເຈົ້າ ແລະ ປາບຄວາມຄິດທຸກປະການລົງໃຫ້ຢູ່ໃຕ້ບັງຄັບ ຈົນເຖິງນ້ອມຟັງພະຄຣິດ. ແມ່ນແລ້ວທ່ານຜູ້ຟັງ, ອາວຸດຂອງພວກເຮົານັ້ນບໍ່ແມ່ນຂອງຝ່າຍໂລກ. ຂອງຝ່າຍໂລກ, ອາວຸດຂອງຝ່າຍໂລກແມ່ນຫຍັງທ່ານຜູ້ຟັງ? ຄວາມໝາຍກໍຄືວ່າ ອາວຸດຂອງຝ່າຍໂລກກໍຄືສະຕິປັນຍາ ຫຼືວ່າຄຳເວົ້າທີ່ຍົວະຍວນ, ຄຳເວົ້າທີ່ຈອບອອຍ, ຄຳເວົ້າທີ່ດຶງດູດ ຫຼືວ່າເທັກນິກໃນການເວົ້າຈູງໃຈຕ່າງໆ ທ່ານຜູ້ຟັງ, ໂດຍເປັນວິທີການຂອງໂລກ. ແຕ່ວ່າການທີ່ພວກເຮົາປະກາດຂ່າວປະເສີດນັ້ນແມ່ນລິດອຳນາດຂອງພະເຈົ້າ, ກໍຄືພວກເຮົາປະກາດຄວາມຈິງເລື່ອງລາວຂອງພະເຈົ້າ. ພະເຈົ້າຈະຊົງເຮັດວຽກ, ພະອົງຈະຊົງເຄື່ອນໄຫວ ທີ່ຈະທຳລາຍຄວາມຄິດທີ່ຕໍ່ຕ້ານເຫດຜົນອັນບໍ່ຈິງ, ຄວາມຄິດທີ່ມືດມົນ ໃຫ້ໄດ້ຮັບການແກ້ໄຂ ແລ້ວກໍຈົນເຖິງຂັ້ນຍອມຮັບເຊື່ອໃນຄວາມຈິງ, ຕ້ອນຮັບພະເຈົ້າ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ, ໃຫ້ທ່ານຜູ້ຟັງບໍ່ຕ້ອງທໍ້ຖອຍໃຈໃນການປະກາດເປັນພະຍານເລື່ອງລາວຂ່າວປະເສີດຂອງອົງພະເຢຊູເຈົ້າ ໃຫ້ກັບຄົນທີ່ຍັງບໍ່ເຊື່ອພະເຈົ້າ. ຂັ້ນຕອນຕໍ່ໄປກໍຄືວ່າ ໃຫ້ພວກເຮົາເປັນຄົນທີ່ເຕີມຈິດໃຈທີ່ວ່າງເປົ່າຂອງຄົນທີ່ບໍ່ເຊື່ອພະເຈົ້ານັ້ນ ໃຫ້ເຂົາເຈົ້າໄດ້ຮັບຄວາມຮັກຂອງພະເຈົ້າ ແລະ ມີຄວາມຫວັງ, ມີຄວາມປີຕິຍິນດີ, ທ່ານຜູ້ຟັງ. ໃຫ້ເຂົາມີຄວາມປີຕິຍິນດີໃນພະເຈົ້າ, ໃຫ້ເຂົາຮູ້ວ່າ ພະເຈົ້າຊົງຮັກ ແລະ ຫ່ວງໃຍເຂົາເຈົ້າ. ຊີວິດຂອງເຂົາເຈົ້ານັ້ນມີຄຸນຄ່າຕໍ່ພະເຈົ້າ ແລະ ພະເຈົ້າຊົງເປັນພະເຈົ້າແຫ່ງຄວາມຊື່ນຊົມຍິນດີ ແລະ ພ້ອມທີ່ຈະໄຖ່ເຂົາເຈົ້າ, ພ້ອມທີ່ຈະໃຫ້ອະໄພຄວາມຜິດບາບເຂົາເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຄວາມຮັກທີ່ມາຈາກພະເຈົ້ານັ້ນເປັນຄວາມຮັກທີ່ຍິ່ງໃຫຍ່. ຄວາມຮັກທີ່ມາຈາກພະເຈົ້ານັ້ນເປັນຄວາມຮັກທີ່ມີຄຸນຄ່າ. ເມື່ອພວກເຮົາມີສາຍສຳພັນທີ່ດີກັບຄົນທີ່ຍັງບໍ່ໄດ້ເຊື່ອວາງໃຈໃນພະເຈົ້າ, ໃຫ້ພວກເຮົາເຕີມເຕັມຈິດໃຈຂອງເຂົາເຈົ້າໃຫ້ມີຄວາມຫວັງ, ໃຫ້ເຂົາເຈົ້າມີຄວາມຫວັງວ່າພະເຈົ້າຊົງໃຫ້ອະໄພພວກເຂົາເຈົ້າ, ໃຫ້ເຂົາເຈົ້າຫວັງວ່າພະເຈົ້າຊົງຊ່ອຍເຂົາເຈົ້າໃຫ້ລອດພົ້ນຈາກນະລົກບຶງໄຟໄດ້, ໃຫ້ເຂົ້າໃນແຜ່ນດິນສະຫວັນໄດ້ ແລະ ພະເຈົ້າຊົງຮັກເຂົາເຈົ້າຫຼາຍທີ່ສຸດຈົນຍອມຕາຍແທນເຂົາເຈົ້າທີ່ເປັນຄົນບາບ. ທ່ານຜູ້ຟັງ, ເມື່ອຜູ້ຟັງໄດ້ເຫັນວ່າພະເຈົ້າຊົງຮັກເຂົາເຈົ້າ, ເຂົາເຈົ້າກໍຈະເປີດໃຈຕ້ອນຮັບເຊື່ອວາງໃຈໃນພະເຈົ້າ. ຂັ້ນຕອນຕໍ່ໄປ, ຂັ້ນຕອນທີ 5 ກໍຄືວ່າ ໃຫ້ພວກເຮົາຕຽມຕົວເອງໃຫ້ພ້ອມທີ່ຈະຕອບບັນຫາ ຫຼືວ່າຄຳຖາມຕ່າງໆ. ທ່ານຜູ້ຟັງ, ໃຫ້ພວກເຮົາຕຽມພ້ອມ ເພື່ອຈະອະທິບາຍຄວາມຈິງຕາມທີ່ພວກເຮົາເຂົ້າໃຈໃນພະຄຣິດທຳຄຳພີ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຄວາມເຂົ້າໃຈທີ່ຖືກຕ້ອງໃນຄວາມເຊື່ອຂອງພວກເຮົາ, ພວກເຮົາກໍສາມາດອະທິບາຍອອກມາດ້ວຍຄວາມໝັ້ນໃຈ, ບໍ່ແມ່ນເວົ້າຂ້ອງໆຄາໆ, ບໍ່ແມ່ນເວົ້າເກິກໆກະໆ, ທ່ານຜູ້ຟັງ, ແຕ່ໃຫ້ເວົ້າຢ່າງໝັ້ນໃຈ ແລ້ວກໍເວົ້າຢ່າງນຸ້ມນວນອ່ອນສຸພາບ, ທ່ານຜູ້ຟັງ. ຄົນອື່ນກໍຈະເຫັນວ່າພວກເຮົານັ້ນເຊື່ອແທ້ໆ ແລ້ວກໍຄວາມເຊື່ອຂອງພວກເຮົານັ້ນເປັນສິ່ງທີ່ໜ້າເຊື່ອຖືໄດ້. ທ່ານຜູ້ຟັງທີ່ເຄົາລົບ, ພວກເຮົາສາມາດອະທິບາຍພະຄຳພີທີ່ໄດ້ບັນທຶກໄວ້ກ່ຽວກັບພະເຈົ້າວ່າເປັນແນວໃດ ແລ້ວກໍທີ່ມາຂອງໂລກນີ້ເປັນແນວໃດ, ທ່ານຜູ້ຟັງ. ເຊິ່ງໃນຈຸດໜຶ່ງໃນພະທຳໂລມບົດທີ 1 ຂໍ້ທີ 19 ເຖິງຂໍ້ທີ 20 ກໍເປັນຂໍ້ທີ່ສາມາດເອົາມາອະທິບາຍໄດ້ເມື່ອພວກເຮົາກຳລັງປະກາດເປັນພະຍານ. ໃນບ່ອນນີ້ໄດ້ກ່າວໄວ້ວ່າ, ເຫດວ່າທີ່ຈະຮູ້ຈັກພະເຈົ້າໄດ້ເທົ່າໃດນັ້ນ ກໍປາກົດແຈ້ງໃນໃຈຂອງພວກເຂົາ, ດ້ວຍວ່າພະເຈົ້າໂຜດສຳແດງໃຫ້ພວກເຂົາຮູ້ແລ້ວ ຕັ້ງແຕ່ເລີ່ມສ້າງໂລກມາ. ສະພາບທີ່ບໍ່ປາກົດຂອງພະເຈົ້າ ຄືລິດທານຸພາບອັນຖາວອນ ແລະ ຄວາມເປັນພະເຈົ້າຂອງພະອົງ ກໍໄດ້ປາກົດແຈ້ງໃນສັບພະສິ່ງທີ່ພະອົງຊົງສ້າງ. ສະນັ້ນ, ພວກເຂົາຈຶ່ງບໍ່ມີຂໍ້ແກ້ຕົວ. ແມ່ນແລ້ວທ່ານຜູ້ຟັງ, ຂໍ້ພະຄຳພີທີ່ພວກເຮົາອ່ານໄປນັ້ນກໍຄືວ່າ, ຕັ້ງແຕ່ເລີ່ມສ້າງໂລກມາ, ພະລັກສະນະຂອງພະເຈົ້າກໍໄດ້ປາກົດແຈ້ງໃນສິ່ງທັງປວງທີ່ພະອົງຊົງສ້າງຂຶ້ນ, ນັ້ນກໍຄືທຳມະຊາດຮອບໂຕ ແລ້ວກໍລະດູການຕ່າງໆ. ມີຄົນອອກແບບ, ມີພະຜູ້ສ້າງ ກໍຄືພະເຈົ້າ, ທ່ານຜູ້ຟັງ. ພະເຈົ້າຊົງເປັນຜູ້ອອກແບບ, ຊົງເປັນຜູ້ສ້າງໂລກນີ້, ຈັກກະວານນີ້. ທຳມະຊາດເກີດຂຶ້ນກໍຄືມີພະເຈົ້າຊົງເປັນຜູ້ສ້າງ, ເປັນຜູ້ວາງແຜນ, ແລ້ວກໍພະເຈົ້າຊົງສ້າງຢ່າງຄົບຖ້ວນ, ຢ່າງສົມບູນ. ພະຄຳພີກໍອະທິບາຍຢ່າງຊັດເຈນວ່າໂລກນີ້ມີພະເຈົ້າ. ພະຄຳພີນັ້ນມີຄຳພະຍາກອນຈຳນວນຫຼວງຫຼາຍ ແລ້ວກໍສຳເລັດເປັນຈິງແລ້ວຈຳນວນຫຼວງຫຼາຍ. ແລ້ວກໍອີກດ້ານໜຶ່ງ ພະຄຣິດທຳຄຳພີໄດ້ອະທິບາຍວ່າຈິດໃຈຂອງມະນຸດນັ້ນ ເລິກໆໃນຈິດໃຈຂອງມະນຸດນັ້ນມີຄວາມຢ້ານເມື່ອເຮັດຜິດ, ທ່ານຜູ້ຟັງ, ເພາະມີຜູ້ໜຶ່ງເປັນຜູ້ຕັດສິນ ແລະ ກໍລົງໂທດມະນຸດ. ເພາະວ່າພະເຈົ້າຊົງເປັນຜູ້ສ້າງມະນຸດໃຫ້ມີຈິດສຳນຶກຮູ້ດີຮູ້ຊົ່ວ, ມະນຸດຈຶ່ງແຕກຕ່າງຈາກສັດ, ທ່ານຜູ້ຟັງ. ສິ່ງສຸດທ້າຍທີ່ພວກເຮົາຈະປະກາດເປັນພະຍານໃຫ້ກັບຄົນທີ່ເຊື່ອວ່າໂລກນີ້ບໍ່ມີພະເຈົ້າ ກໍຄືວ່າ ພວກເຮົາຕ້ອງພະຍາຍາມຫຼີກລ່ຽງການໂຕ້ຖຽງກັນ, ທ່ານຜູ້ຟັງ. ພວກເຮົາບໍ່ຕ້ອງໂຕ້ຖຽງເພື່ອຈະໃຫ້ມີຄົນຊະນະ, ບໍ່ແມ່ນແນວນັ້ນ. ບໍ່ຕ້ອງຜິດຖຽງກັນ. ພວກເຮົາກໍຕ້ອງໃຊ້ຄຳເວົ້າທີ່ມີເຫດ ແລະ ຜົນ ແລ້ວກໍສຳແດງຄວາມຮັກດ້ວຍຄວາມສຸພາບອ່ອນຫວານ, ທ່ານຜູ້ຟັງ. ໃຫ້ເຂົາເຈົ້າໄດ້ຮູ້ວ່າພວກເຮົາຮັກເຂົາເຈົ້າ ແລ້ວກໍສຳແດງຄວາມຮັກໃຫ້ກັບເຂົາເຈົ້າໃຫ້ເຫັນຢ່າງຊັດເຈນ. ໃຫ້ເຂົາເຈົ້າຮູ້ວ່າພວກເຮົາບໍ່ໄດ້ພະຍາຍາມທີ່ຈະປະຖິ້ມເຂົາເຈົ້າ ຫຼືວ່າບໍ່ໄດ້ພະຍາຍາມທີ່ຈະປ່ຽນແປງເຂົາເຈົ້າ. ພວກເຮົາບໍ່ໄດ້ພະຍາຍາມທີ່ຈະລະເມີດສິດທິຂອງເຂົາເຈົ້າ, ແຕ່ພວກເຮົາໃຫ້ກຽດກັບເຂົາເຈົ້າ, ທ່ານຜູ້ຟັງ. ນີ້ກໍຄືວິທີການທີ່ພວກເຮົາຈະປະກາດຂ່າວປະເສີດ, ທີ່ພວກເຮົາຈະເປັນພະຍານໃຫ້ກັບຄົນທີ່ບໍ່ເຊື່ອວ່າໂລກນີ້ມີພະເຈົ້າ, ເຂົາບໍ່ເຊື່ອ, ທ່ານຜູ້ຟັງ. ໃຫ້ພວກເຮົາອະທິຖານເພິ່ງພາພະເຈົ້າໃນການເປັນພະຍານ, ໃນການປະກາດໃຫ້ກັບເຂົາເຈົ້າໄດ້ເຂົ້າໃຈ. ຂ້າພະເຈົ້າຫວັງຢ່າງຍິ່ງວ່າທ່ານຜູ້ຟັງຈະສ້າງຄວາມສຳພັນທີ່ດີກັບຄົນທີ່ບໍ່ເຊື່ອ, ເປັນໝູ່ເປັນເພື່ອນກັບເຂົາເຈົ້າ, ແລ້ວກໍປະກາດ ດ້ວຍຄວາມອົດທົນ, ດ້ວຍຄວາມຮັກ, ດ້ວຍຄວາມພະຍາຍາມ ແລ້ວກໍດ້ວຍຄວາມເອົາໃຈໃສ່. ຂ້າພະເຈົ້າເຊື່ອວ່າມື້ໜຶ່ງ ຄົນເຫຼົ່ານັ້ນຈະເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າທີ່ພວກເຮົາເຊື່ອ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຫຼາຍຄັ້ງເມື່ອເຮົາອ້ອນວອນ ທູນຂໍເລື່ອງລາວຂອງເຮົາຕໍ່ພະອົງ, ເຮົາກໍເຝົ້າຫວັງ ແລະ ເຝົ້າລໍຄອຍ ທີ່ຈະໄດ້ຮັບຄຳຕອບນັ້ນ. ແລະ ເມື່ອເວລາລ່ວງເລີຍ, ຄຳຕອບນັ້ນທີ່ເຮົາເຝົ້າຄອຍຍັງງຽບໄປ, ເຮົາກໍຄິດສົງໄສວ່າເມື່ອໃດພະອົງຈະຕອບຄຳອ້ອນວອນຂອງເຮົາ. ເມື່ອບັນຫາມາກມາຍເຂົ້າມາໃນຊີວິດ, ຢ່າໃຫ້ໃຈຂອງເຮົາຖອດໃຈຈາກພະຄຣິດ. ຢ່າໄດ້ທຸກໃຈດ້ວຍສິ່ງໃດ, ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ, ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ, ໃຫ້ເປັນໄປຕາມພະໄທ, ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ. ເມື່ອເຮົາວາງໃຈໃນພະອົງຜູ້ດຽວ. ເມື່ອບັນຫາມາກມາຍເຂົ້າມາໃນຊີວິດ, ຢ່າໃຫ້ໃຈຂອງເຮົາຖອດໃຈຈາກພະຄຣິດ. ຢ່າໄດ້ທຸກໃຈດ້ວຍສິ່ງໃດ, ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ, ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ, ໃຫ້ເປັນໄປຕາມພະໄທ, ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ. ເມື່ອເຮົາວາງໃຈໃນພະອົງ, ຢ່າໄດ້ທຸກໃຈດ້ວຍສິ່ງໃດ, ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ, ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ, ໃຫ້ເປັນໄປຕາມພະໄທ, ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ. ເມື່ອເຮົາວາງໃຈໃນພະອົງຜູ້ດຽວ, ຄຳຕອບນັ້ນຢູ່ໃນນ້ຳພະໄທ, ເມື່ອເຮົາເຊື່ອ ແລະ ວາງໃຈໃນພະເຢຊູ.